ໃນວັນທີ 5 ພະຈິກ 2025 ກອງບັນຊາການປ້ອງກັນສູນກາງ ກະຊວງປ້ອງກັນຄວາມສະຫງົບ ນຳໂດຍພັນເອກ ບຸນທົງ ສີດາວົງ ຫົວໜ້າກອງບັນຊາການປ້ອງກັນສູນກາງ ພ້ອມຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າຢ້ຽມຢາມ ແລະ ອວຍພອນພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ພົນຈັດຕະວາ ແອນອຸ່ນ ອານົງນຸດ ຮອງລັດຖະມົນຕີ, ຫົວໜ້າກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນສູນກາງຄົບຮອບ 64 ປີ ຄືວັນທີ 11 ພະຈິກ 1961 ຫາ 11 ພະຈິກ 2025. ໂອກາດນີ້ ພັນເອກ ບຸນທົງ ສີດາວົງ ໄດ້ລາຍງານສະພາບການເຄື່ອນໄຫວເຮັດໜ້າທີ່ວຽກງານຂອງກອງບັນຊາການຕະຫຼອດໄລຍະຜ່ານມາ, ພ້ອມທັງອວຍພອນໃຫ້ສອງທ່ານຈົ່ງມີສຸຂະພາບທີ່ແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ, ຄອບຄົວ. ທັງນີ້ກໍເພື່ອເປັນການສະແດງເຖິງຄວາມຮູ້ບຸນຄຸນຕໍ່ທັງສອງທ່ານ ທີ່ໄດ້ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້, ຄວາມສາມາດ ໃນການນຳພາຊີ້ນຳກຳລັງປ້ອງກັນຄວາມສະຫງົບປະຊາຊົນໃຫ້ເຕີບໃຫຍ່ເຂັ້ມແຂງຕະຫຼອດໄລຍະຜ່ານມາ. ໂອກາດນີ້ ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ທ່ານຮອງລັດຖະມົນຕີ ກໍໄດ້ສະແດງຄວາມຂອບໃຈມາຍັງພັນເອກ ບຸນທົງ ສີດາວົງ ພ້ອມດ້ວຍຄະນະທີ່ໄດ້ຢ້ຽມຢາມ ແລະ ອວຍພອນຄັ້ງນີ້ ແລະ ອວຍພອນໃຫ້ຫົວໜ້າກອງບັນຊາການປ້ອງກັນສູນກາງ ພ້ອມດ້ວຍຄະນະ ຕະຫຼອດຮອດນາຍ ແລະ ພົນຕຳຫຼວດທົ່ວກອງບັນຊາການປ້ອງກັນສູນກາງທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ພ້ອມກັບສືບຕໍ່ປະຕິບັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍຢ່າງມີຜົນສຳເລັດ.